ອັນນີ້ຫາຍາພໍ່ສັນເຂົ້າຈີ່ຍາມແລງ ອັນນີ້ກໍເປັນຕາຮັກເດ້ ຕາຍາພໍ່. ອັນນີ້ຍາຈົວກຳລັງຊິເຮັດວຽກ ເພິ່ນຂະຫຍັນຂັນແຂງ ເພາະວ່າເພິ່ນເອົາຄະແນນຈາກຄູບາອາຈານ. ສ່ວນອັນນີ້ກໍຄືຊິແມ່ນໂຊເຟີລົດ ເພິ່ນຊິພາຄູບາອາຈານຂຶ້ນໄປຕັກບາດເຮືອນດີ ໂຊເຟີລົດອັນນີ້ ເພິ່ນກຳລັງຮຽນຂັບລົດໃໝ່ ຈັກຊິພາຄູບາໄປລົງທາງໃດແຫຼະ. ສູ້ໆເດີ ເປັນກຳລັງໃຈໃຫ້ແດ່ ຢູ່ໃກ້ຢູ່ໄກ. ສ່ວນທາງນີ້ກໍເປັນຄູບາອາຈານ ອັນນີ້ຄູບາອາຈານ ຄູບາອາຈານເພິ່ນເລີ່ມແນະນຳວຽກຂອງສາມະເນນໃຫ້ເຮັດການຕ້ອນຮັບຂອງວັດວາອາຮາມເຮົາ ຊິຕ້ອນຮັບສວດມົນຂ້າມປີ. ກໍເປັນຍາພໍ່ຂີ້ກຽດ ຂະໜາດພິກໄມ້ກໍຍັງໃຊ້ຕີນ. ອັນນີ້ຂີ້ກຽດສຸດໃຈຍາພໍ່ຜູ້ນີ້ ແຕ່ໃດແຕ່ໃດມາມີແຕ່ນອນກັບນອນ. ອັນນີ້ຍາທ່ານຂີ້ຄ້ານ ອັນນີ້ຫາກໍເລີ່ມມາເຮັດວຽກມື້ນີ້ ຫາກໍລຸກມາ. ຍາທ່ານຂີ້ຄ້ານ ນ້ຳກໍບໍ່ອາບຫ້າມື້ແລ້ວ.